ໜຶ່ງ ເຊິ່ງເຕັມໄປດ້ວຍສະພາບແວດລ້ອມທີ່ສະອາດງາມຕາ, ມີຕົ້ນໄມ້ໃບຫຍ້າ ຜັກນານາຊະນິດ. ໃນຕອນແລງມື້ວັນພະຫັດ ມີນັກຮຽນພວມອອກແຮງງານຢູ່. ຊາວໜຸ່ມນັກຮຽນກຸ່ມໜຶ່ງໄດ້ຫຼຽວເຫັນເດັກນ້ອຍກຳລັງເດັດໃບໄມ້ ແລະ ດອກໄມ້ຢູ່. ເຂົາເຈົ້າເລີຍຮ້ອງໃສ່ວ່າ ນ້ອຍໆ ຢ່າເດັດດອກໄມ້ເວີຍ. ເດັດແລ້ວເປັນຫຍັງ? ຜິດພາດບໍ່? ມານີ້ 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 ອ້າຍຊິບອກ. ມາ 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 ມາ. ນ້ອງຮູ້ບໍ່ວ່າດອກໄມ້ນີ້ມີປະໂຫຍດຕໍ່ເຮົາຫຼາຍໃດ໋? ມັນກໍເປັນໃບໄມ້ທຳມະດາລະ ມັນຊິມີຄຸນປະໂຫຍດຢູ່ໃສວະ? ໂອ້ຍ ມີໃດ໋ນ້ອງເອີຍ. ໃບໄມ້ທີ່ນ້ອງເດັດມານີ້ນະ ຍັງເປັນຢາສະໝຸນໄພປິ່ນປົວບາດແຜໄຟໄໝ້, ນ້ຳຮ້ອນລວກ, ຍັງເປັນຢາໝັກຜົມເຮັດໃຫ້ຜົມງາມ ໂດຍສະເພາະແມ່ນຜົມຜູ້ຍິງຫັ້ນນະ. ນອກຈາກນັ້ນຍັງເປັນຢາປິ່ນປົວພະຍາດກະເພາະລຳໄສ້ອີກໃດ໋. ປະໂທ ມີຄຸນປະໂຫຍດປານນັ້ນພຸ້ນຫວາ? ແທ້. ແມ່ນແລ້ວນ້ອງເອີຍ, ຕົ້ນໄມ້ໃບຫຍ້າທຸກຊະນິດລ້ວນແຕ່ມີຊີວິດ ແລະ ຕ້ອງການອາຫານຄືກັບຄົນເຮົາ. ສະນັ້ນເຮົາບໍ່ຄວນເດັດ ແລະ ບໍ່ຄວນທຳລາຍມັນອີກເດີ. ໂດຍ, ອ້າຍນ້ອງຊິບໍ່ເຮັດແບບນີ້ອີກແລ້ວ ແລະ ນ້ອງຊິແນະນຳຊັກຊວນໃຫ້ກັບໝູ່ເພື່ອນມາຊ່ວຍກັນປົກປັກຮັກສາຊ່ວຍກັນອີກເດີ. ດີ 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 ທີ່ນ້ອງເຮັດໄດ້ນະ. ໂດຍ, ຂອບໃຈພວກອ້າຍທັງສອງຫຼາຍໆ. ນ້ອງຊິໄປຊ່ວຍໝູ່ເພື່ອນອອກແຮງງານກ່ອນ. ໂດຍ. ສ່ຽວ, ມື້ວານໂຕເລີກຮຽນໄປໃສວະ ຄືບໍ່ເຫັນນະ? ໂອ້ ເຮົາກໍໄປຊ່ວຍວຽກອ້າຍເດ້ສ່ຽວ, ພຸ້ນຢູ່ຂົວນ້ຳຄານພຸ້ນນະ. ມື້ນີ້ໂຕຄືວ່າຫຼໍ່ແທ້? ໂອ້ ທຳມະດາແຫຼະ ລູກຜູ້ຊາຍເຮົານະ. ອໍ ສ່ຽວ, ດອກຄິວຄືວ່າງາມແທ້? ເຊີ ດອກຄິວເປົາ ເຮົາຄືວ່າບໍ່ເຫັນຫຍັງ. ນີ້ໆ ດອກສີເຫຼືອງນີ້. ດອກສີເຫຼືອງນີ້? ເອີ. ອໍ ນີ້ແຫຼະເຂົາເອີ້ນວ່າດອກດາວເຮືອງນະ. ປ້າ ອັນນີ້ເຂົາເອີ້ນວ່າດອກຄິວ. ດອກດາວເຮືອງສ່ຽວ ບໍ່ແມ່ນດອກຄິວນະ. ອໍ ສ່ວນຫຼາຍເຂົາມັກເອີ້ນວ່າດອກດາວເຮືອງໃດ໋. ເນາະ. ແທ້. ເຮົາກໍຫາຮູ້ນີ້ໂອ. ໂອ້ ດີ ຖ້າໂຕຫາຮູ້ນະ. ນີ້ລະເອີ້ນວ່າດອກດາວເຮືອງນະ ບໍ່ແມ່ນດອກຄິວນະ. ນະໆ ເອີ ສ່ຽວ ມື້ອື່ນວັນຫຍັງວະສ່ຽວ? ໂອ້ ໂຕນີ້ຄືວ່າເປັນນັກຮຽນແນວໃດວະ ຄືບໍ່ຈື່ມື້ບໍ່ຈື່ເວັນແທ້. ມື້ອື່ນກໍວັນສຸກຊິວະ. ບໍ່ແມ່ນ ເຮົາກໍຮູ້ວ່າມື້ອື່ນແມ່ນວັນສຸກນະ ເພາະວ່າມື້ອື່ນແມ່ນວັນສິນແດ່ເນາະ. ໂອ້ ໂອ້ ແມ່ນໄດ໋ສ່ຽວເນາະ ເຮົາກໍລືມໄປວ່າ. ເອີ ເພາະວ່າຊິເອົາດອກໄມ້ໄປໃຫ້ແມ່ເຮົາບູຊາວ່ານະ. ໂອ້ ເອົາແມ້ ເອົາຈັກດອກສອງດອກ ເອົາແມ້. ສາມດອກບໍ່ໄດ້? ໂອ້ ແມ້ ຕາມໃຈນະ. ໂອ້ຍ ຂ້ອຍເຈັບໄດ໋ເຈົ້ານະ ບໍ່ຕ້ອງເຮັດໃຫ້ຂ້ອຍແມ້. ມື້ວານນີ້ກໍມີຄົນມາຫັກນິ້ວຂ້ອຍໄປນິ້ວໜຶ່ງແລ້ວ. ຂ້ອຍກໍມີຊີວິດ ມີຄວາມຮູ້ສຶກຄືເຈົ້າໄດ໋. ໂອ້ຍ ເຈົ້າກໍໄດ້ ກໍແນວເຈົ້າຜູ້ງາມ ມີຄຸນຄ່າ ມີປະໂຫຍດຕໍ່ສັງຄົມ ກໍເປັນແນວນີ້ນີ້ແຫຼະ ທຳມະດາຂອງຄົນຜູ້ງາມນະ. ໂອ້ຍ ແມ່ນນະ ເຂີນຕາຍເລີຍເດ້ນີ້. ວ່າຊ່າງເຂີນມາ. ມີຄຸນຄ່າໃນຕອນຂ້ອຍງາມຫັ້ນລະຕິ. ບາດໜ້າຂ້ອຍຫ່ຽວແຫ້ງມາ ພວກເຈົ້າກໍໂຍນຂ້ອຍຖິ້ມ. ໂອ້ ບໍ່ເຫັນຄຸນຄ່າຂ້ອຍເລີຍ. ໂອ້ ແມ່ນໆໆ. ບາງຄົນກໍໂຍນຂ້ອຍຖິ້ມໃສ່ຫ້ວຍຮ່ອງຄອງບຶງ ໃຫ້ຂ້ອຍແຊ່ນ້ຳຈົນຄິງເນົ່າຄິງເໝັນໝົດ. ໂອ້ ເນາະ. ບໍ່ເຊື່ອດົມເບິ່ງແມ. ແມ່ນ. ບາງຄົນກໍຖິ້ມຂ້ອຍຕາມຫົນທາງກາງບ້ານ ເຮັດໃຫ້ຂ້ອຍຕາກແດດໜ້າແຫ້ມແກ້ມໄໝ້ ເບິ່ງແຂນນີ້ຈົນຟົກຈົນຊ້ຳໝົດ. ເນາະ. ໂອ້ຍ ນ້ອງເອີຍ ອ້າຍບໍ່ໃຫ້ນ້ອງໝົດຄຸນຄ່າດອກ. ໃນເມື່ອນ້ອງແຫ້ງລົງແລ້ວ ອ້າຍຊິເອົາແມ່ຂອງອ້າຍ ເອົານ້ອງໄປຫວ່ານໃສ່ນານແລ້ວ ອ້າຍຊິໄປຫານ້ອງ ເອົານ້ຳເອົາຝຸ່ນໄປຫົດໃຫ້ນ້ອງເປັນຢ່າງດີ. ໂອ້ ແມ່ນນະ ຂອບໃຈເດີຊັ້ນນະ. ຊັ້ນຕໍ່ໄປນ້ອງກໍຊິມີລູກເຕັມບ້ານບານທົ່ວເມືອງເນາະ. ແມ່ນແລ້ວເນາະ. ແມ່ນໆໆໆ ນ້ອງເອີຍ. ໂດຍໆ ຂອບໃຈຊັ້ນນະ. ອ້າວ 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 ລະລຸງເດຊັ້ນນະ? ລຸງກໍມີປະໂຫຍດຕໍ່ພວກເຈົ້າຄືກັນໃດ໋ ທີ່ພວກເຈົ້າຈະມີອາກາດທີ່ບໍລິສຸດເຢັນສົດຊື່ນສະບາຍແບບນີ້ ກໍຍ້ອນມີລຸງເປັນຮົ່ມໃຫ້ຊົນກໍ. ແຕ່ບາງເທື່ອກໍມີຜູ້ມາຕັດມາຟັນລຸງ ເຮັດໃຫ້ລຸງເຈັບລຸງແສບໄປໝົດ ບາງຕົ້ນກໍໄດ້ລົ້ມຫາຍຕາຍຈາກໄປ. ໂອ້ຍ ລຸງຕົ້ນໄມ້ເອີຍ ພວກຫຼານກໍຮູ້ດອກວ່າລຸງນະມີຄຸນປະໂຫຍດຕໍ່ໂລກເຮົາຫຼາຍ. ຮູ້ແທ້ຊະບໍ? ເຖິງວ່າລູກໃຫຍ່ມາສ່ຳນີ້ ລຸງກໍໃຊ້ເວລາມາຫຼາຍປີ. ດັ່ງນັ້ນ ພວກຫຼານກໍໃຊ້ລຸງໃຫ້ຄຸ້ມຄ່າ ເປັນຕົ້ນວ່າໃນການດຳລົງຊີວິດ ເຊັ່ນວ່າ ປຸກເຮືອນຊານບ້ານຊ່ອງຂອງພໍ່ແມ່ປະຊາຊົນ, ເຮັດໂຕະຕັ່ງປະຕູປ່ອງຢ້ຽມ. ນອກຈາກນັ້ນ ຂີ້ເລື່ອຍຫັ້ນນະ ຢູ່ໂຮງຮຽນຂອງພວກຫຼານ ຍັງໄດ້ເອົາໄປປະສົມກັບເຟືອງ ເພື່ອປູກເປັນເຫັດອີກໄດ໋. ໂອ້ ແມ່ນແທ້ຫວາ? ແມ່ນ. ດີແລ້ວທີ່ພວກຫຼານເຫັນໄດ້ເຖິງຄຸນປະໂຫຍດຂອງລຸງ ແລະ ນຳໃຊ້ລຸງຢ່າງຄຸນຄ່າ. ເທົ່ານີ້ລຸງກໍດີໃຈ. ແມ່ນແລ້ວ, ຕໍ່ໄປພວກຫຼານຈະຫັນມາປົກປັກຮັກສາ, ອະນຸລັກຮັກສາລຸງ ໃຫ້ຍືນຍົງຄົງຕົວຢູ່ນຳພວກຫຼານອີກເດີ້. ເມື່ອລຸງໄດ້ຍິນຄຳເວົ້າຂອງຫຼານແບບນີ້ແລ້ວ, ລຸງກໍດີໃຈ ແລະ ລຸງກໍຂອບໃຈພວກຫຼານຫຼາຍໆເດີ້. ໂດຍ. ແລະ ຫຼານກໍຜູ້ໜຶ່ງຈະປະກອບສ່ວນໃນການປົກປັກຮັກສາປ່າໄມ້ ແລະ ປູກຕົ້ນໄມ້ໃຫ້ຫຼາຍທີ່ຈະຫຼາຍໄດ້. ເຮົາສົມກັບວ່າ ປ່າໄມ້ຄືຊີວິດ, ຢ່າຄິດທຳລາຍ. ຈົ່ງພ້ອມກັນໄປປູກຕົ້ນໄມ້ໃຫ້ເປັນປ່າ ເພື່ອຫຼຸດຜ່ອນພາວະໂລກຮ້ອນ, ໂດຍສະເພາະແມ່ນວັນທີ 1 ເດືອນ 6 ຂອງທຸກໆປີ, ໂຮງຮຽນຂອງພວກເຮົາຈະມີການປູກຕົ້ນໄມ້. ສະນັ້ນ ເຮົາພາກັນໄປປູກຕົ້ນໄມ້ກັນເຖາະ. ໄປ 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 ໄປປູກຕົ້ນໄມ້ໃຫ້ເປັນປ່າກັນເຖາະ. ມາຮອດນີ້ ການສະແດງຂອງພວກເຮົາກໍໄດ້ສິ້ນສຸດລົງ, ເຊິ່ງພວກເຮົາໝົດທຸກຄົນຮູ້ແລ້ວວ່າ ປ່າໄມ້ ຫຼື ຕົ້ນໄມ້ມີຄຸນປະໂຫຍດຕໍ່ສິ່ງທີ່ມີຊີວິດຫຼາຍ. ດັ່ງນັ້ນ ພວກນ້ອງຢາກຂໍເຊີນຊວນໝູ່ເພື່ອນໝົດທຸກຄົນ ຈົ່ງຊ່ວຍກັນປົກປັກຮັກສາປ່າໄມ້ ເພື່ອພວກເຮົາໄດ້ມີອາກາດບໍລິສຸດ, ມີສິ່ງແວດລ້ອມທີ່ດີ. ນອກຈາກນັ້ນ ຕົ້ນໄມ້ຍັງຊ່ວຍຫຼຸດຜ່ອນພາວະໂລກຮ້ອນອີກໄດ້. ຂໍຂອບໃຈ. ຂອບໃຈ. ໄດ້ແລ້ວ. ເອົາອັນ